ເຮົາກໍເຮັດໜ້າຊິ ເຮົາບໍ່ຮູ້ແນວຊິເຮັດເດ້ ວ່າເຮົາຊິລົມກັນແນວໃດໃຫ້ມັນເຂົ້າໃຈ ແຕ່ເຮົາກໍບໍ່ໄດ້ເວົ້າໃຫ້ເພິ່ນຟັງດອກ ເຮົາມາຄິດຕົວເອງນີ້ວ່າເຮົາເຮັດສີໜ້າແບບນີ້ໃສ່ຄົນໃນເຮືອນຫັ້ນນະ ແລ້ວເຮົາເມື່ອຍ ແລ້ວເຮົາເປັນແບບນີ້ຫັ້ນ ແລ້ວເຮົາກໍເລີຍວ່າ ປ້າ ເຮົາວ່າລົມກັນແທນທີ່ຊິແບບແຮງອັນເຂົ້າໃຈ ເພາະເຮົາແຮງນິໄສ ເຮົາກໍແຮງອາຍຸນ້ອຍກວ່າລາວຫັ້ນນະ ຄັນວ່າເຮົາຕ້ອງເອົາໃຈລາວອີ່ຫຼີ ປານນີ້ບໍ່ເອົາ ລາວແບບ ຄັນເຮົາເວົ້າເລື່ອງໃໝ່ ເຮົາຊວນເວົ້າເລື່ອງໃໝ່ແບບບໍ່ຢາກຜິດກັນ ລາວກໍວ່າ ເຈົ້າບໍ່ຕ້ອງບ້ຽນໄປນັ້ນ ລາວວ່າ ເວົ້າເລື່ອງນີ້ໃຫ້ມັນແລ້ວ ລາວວ່າ ຢາກໃຫ້ແບບວ່າ ຍັງຢາກບ້ຽນມາ ຢາກຜິດກັນຢູ່ຄືເກົ່າຫັ້ນນະ. ແລະຕອນນີ້ນີ້ເລີກລາກັນແລ້ວ? ໂດຍ. ເພິ່ນໂອເຄຢູ່ບໍ່? ລອງຖາມຫຼາຍເທື່ອແລ້ວ ແບບວ່າບໍ່ຢາກເປັນແບບນີ້ຫັ້ນນະ ລາວກໍວ່າ ເຈົ້າຢາກເຮັດແນວໃດກໍຕາມໃຈເຈົ້າເລີຍ ລາວວ່າຊີ້ແຫຼະ. ຄວາມໝາຍກໍຄືເຮົາກໍບໍ່ຮູ້ໃນຊິວ່າແຫຼະ ເປັນມື້ເຮົາລອງແລ້ວ ລອງວ່າໂທຫາລາວ ລາວກໍມິດ ລາວກໍບໍ່ຮັບສາຍເຮົາ ເຮົາໂທຫາລາວ ຕໍ່ມາແລ້ວ ລາວກໍມາຕອບເຮົາສອງສາມຄຳ ລາວກໍມີແຕ່ກົດ ກົດ ຍົກໂປ້ ຍົກໂປ້ມາແບບນີ້ຫັ້ນນະ ລາວກໍມິດ ແລ້ວລາວກໍມາຕອບເປັນບາງຄຳ ລາວກໍວ່າ ເຈົ້າຢາກເຮັດແນວໃດກໍເຮັດ ເຮົາ ກໍເຮົາຈັ່ງຊິຕັດສິນໃຈ ຫາແມ່ນລາວບລັອກເຮົານີ້ແຫຼະ ສາເຫດ ເຮົາຫາຈັກຄວາມວ່າພະຍາຍາມສ່ຳໃດ ເຮົາຈົນເອົາເຟສລາວມາເຂົ້າໂທລະສັບເອື້ອຍເຮົາ ເພື່ອຢາກອະທິບາຍຫຍັງກັບລາວ ແຄ່ເຮົາໄປຕອບຄອມເມັນຄົນດຽວນະ ລາວມາເມັ້ນເຮົາທີ່ເຮົາເອົາຮູບແບບວ່າຮູບ